ໄດ້ບໍ່? ໃບຖືໄປໃສ່ໜຶ່ງໄປ. ໂຕ ຢ່າແຫຼະ ບໍ່ປິດກໍຢ່າ ດຽວວ່າອັນນັ້ນອ້າຍຊິມາຢູ່ ໃສ່ ອັນປາຍມັນບໍ່ເອົາ ຕົວນີ້ບໍ່ໄດ້ແລ້ວ ຕັດອອກ. ອໍ ຕັດອອກຕົວນີ້ ຕົວທີ່ມັນອອກຍອດນີ້ຄືບໍ່ໄດ້ເນາະ. ເອົາ ໃຫຍ່ເນາະ. ເປີດຄລິບເປີດພາບມາກໍຊິແປກໆຢູ່ເດີພີ່ນ້ອງເດີເນາະ ມາພໍ້ລຳມັນທີ່ເພິ່ນແບ່ງຂາຍແລ້ວບາດນີ້ພີ່ນ້ອງເນາະ. ພໍດີເລີຍ ທາງບ່າວເຜິ້ງໄດ້ເວົ້າໄວ້ພີ່ນ້ອງເນາະ ວ່າຢາກມີລຳມັນໄປໃຫ້ທາງນ້ອງປັອບເພິ່ນພີ່ນ້ອງເນາະ ເພາະວ່າເພິ່ນຊິໄປໃສ່ບ່ອນທີ່ວ່າມັນເພິ່ນສຽບໃສ່ແລ້ວມັນບໍ່ເກີດຫັ້ນນະເນາະ ນ້ອງເພິ່ນບໍ່ມີເນາະ ທາງເຂົ້າມາທາງບ້ານສະທຶມ ມາບ້ານບ່າວຕະໂລະເພິ່ນ ພໍດີເຫັນລຳມັນເພິ່ນແບ່ງຂາຍເປັນມັດພີ່ນ້ອງນະ ຈັກມັດເທົ່າໃດ ເບິ່ງກ່ອນ ຊິຊື້ໄປໃຫ້ທາງນ້ອງປັອບເພິ່ນກ່ອນພີ່ນ້ອງເນາະ. ປາໂຕ ຝົນຕົກຟ້າແຕກເດີພີ່ນ້ອງມື້ນີ້ເນາະ ໂອ້ຍເນາະ ໄປໃສກໍບໍ່ໄດ້ເນາະ ຝົນຄືວ່າຢຸດແລ້ວມື້ກີ້ນີ້ພີ່ນ້ອງ. ເອົາ ກ່ອນອື່ນເລີຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ ບໍ່ວ່າທັງຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາ ຊິຟ້າວໆແດ່ ມື້ນີ້ກໍໄດ້ລວບລັດຕັດຕອນໄປເລີຍເນາະ. ເອື້ອຍ ລຳມັນຂາຍແນວໃດເກາະ? 30. ໂອ້ ເປັນແບບພັນດຽວກັນບໍ່ ມັນ ຫຼືແນວໃດ? ໂອ້ ຢາກແບ່ງຊື້ຈັກສອງອັນ ສອງມັດ. ໂດຍ ຂໍແບ່ງຊື້ນຳສອງມັດເດີ. ພີ່ນ້ອງເນາະ ເອົາຂຶ້ນລົດເລີຍແຫຼະພີ່ນ້ອງເນາະ. ພໍດີເຂົ້າມານຳລຸງຈັນເພິ່ນພີ່ນ້ອງເນາະ. ໃສ່ເບິ່ງເງິນກ່ອນ ມີຢູ່ບໍ່ລະບາດນີ້ 60 ພັນເນາະ. 60 ພັນນີ້ກໍໄດ້ຫຼາຍເຕີບພີ່ນ້ອງ ຈັກຊິພໍຫຼືບໍ່ກໍເບິ່ງຕື່ມອີກພີ່ນ້ອງເນາະ. ປະມານ 100 ບາດວ່າຊັ້ນຊະ. ຊື້ລຳມັນໄປຝາກນ້ອງປັອບເພິ່ນກ່ອນເນາະ ເນາະ. ໂດຍເອື້ອຍ ອັນໃດກໍໄດ້ຕິນີ້ເນາະ. ຂ້ອຍເລືອກບໍ່ເປັນແຫຼະ ຂ້ອຍບໍ່ເຄີຍປູກມັນ. ໂດຍ ກໍຄືຊິສີຂຽວໆ ພີ່ນ້ອງເນາະ ຕາມເບິ່ງນີ້ນະ. ເອົາມາຈາກສວນເພິ່ນ ເພິ່ນວ່າເພິ່ນບໍ່ໄດ້ປູກປີນີ້. ເອົາອັນງາມໆເດີ ເອົາສອງມັດເດີ. ເອົາງາມຄືຄົນຂາຍໂລດເດີ. ເອົາສອງມັດ 50 ບໍ່? ຍອມ ຮຽກວ່າຍອມຂາຍໃຫ້ ຍອມເນາະ. ວ່າຊິຊື້ໄປຝາກເຂົາເຈົ້າພີ່ນ້ອງເນາະ ຊື້ໄປຝາກນ້ອງເພິ່ນ. ໂດຍ ສອງມັດກໍພໍເດີເນາະ. ເພິ່ນເອົາໄປ ເພິ່ນປູກໄວ້ແຫຼະ ແຕ່ວ່າຢ້ານມັນບໍ່ຕິດຫັ້ນນະ ຢ້ານມັນບໍ່ຕິດ ແຕ່ເພິ່ນພໍໄດ້ໄປສຽບເພີ່ມໃສ່ອີກຫັ້ນນະເນາະ. ລຸ້ນເບິ່ງ ໄປ ເອົາຂຶ້ນໃສ່ທ້າຍລົດພຸ້ນແຫຼະພີ່ນ້ອງເນາະ. ຈັກໜ້ອຍຈຶ່ງເຂົ້າໄປເບິ່ງບ້ານບ່າວຕະໂລະເພິ່ນເນາະ ທາງລຸງຈັນເພິ່ນຮັບຜິດຊອບຢູ່ນີ້ພີ່ນ້ອງເນາະ. ອໍ ຕົກ ຝົນຕົກບາດ ໂອ້ຍ ຝົນຊິບໍ່ສາດໃສ່ເຂົ້າເຈົ້າບໍ່ຫັ້ນນະ. ເຮັດບາດນີ້ ຂ້ອຍວ່າຂ້ອຍວິດຝົນແລ້ວຍັງບໍ່ວິດຢູ່. ເອົາຂີ້ຂຶ້ນ ຖິ້ມຂຶ້ນລົດເອື້ອຍ. ເຈັດບາດ ໄມ້ຂ້ອຍ ເອີຍ ເຢີມ ໂອ້ ນອນລົງລົດເອື້ອຍ. ໂອເຄ ໄປ ໄປຈ່າຍຄ່າເສຍຫາຍໃຫ້ເພິ່ນຢູ່ຮ້ານພີ່ນ້ອງ ຫຼົບຟ້າຫຼົບຝົນເສຍກ່ອນ. ຂາຍທຸກຢ່າງອີ່ຫຼີເນາະ ຮ້ານນີ້ເນາະ. ໂອ້ ຄັກແລ້ວພີ່ນ້ອງເນາະ. ໂອ້ ລູກສາວບໍ່ນີ້? ຄົນກໍມາແຮງແທ້ນີ້ບາດນີ້ ມີນ້ຳມັນຂາຍພ້ອມ ປ້ຳໂຍກເອົານີ້ເນາະ. ປ້ຳແບບເກົ່າ ແຕ່ວ່າເພິ່ນເອົາຖັງລົມເນາະ ຖັງນ້ຳມັນເຄື່ອງທຸກຢ່າງນີ້ເນາະ. ເຂົ້ານີ້ກະສອບເທົ່າໃດແຫຼະ? 6 ແສນ. ໂອ້ ໂດຍ 50 ກິໂລເທົ່າໃດເນາະ? 50 ກິໂລ. ສະບູນຳບໍ່? ສະບູຫຍັງນີ້? ຮະ? ສະບູໜ້າໃສ ແມ່ອຸ້ມບອກຕໍ່. ໂອ້ຍ ຟ້າແຕກຟ້າເຫຼື້ອມ. ໂອ້ຍ ຂອບໃຈເຈົ້າ. ເບິ່ງມີຫຍັງແດ່ບາດນີ້ ຝົນຕົກຟ້າແຕກເດີ. ຈັກພັນເອື້ອຍນີ້? 12 ບໍ່? ຂອບໃຈເຈົ້າ. ໂຕ ຝົນຕົກພີ່ນ້ອງເນາະ ເຮັດໃດບາດນີ້? ຈັ່ງໃດຊິລົງໄປໄດ້ບາດນີ້. ໂຕ ພີ່ນ້ອງເນາະ ຝົນຕົກພໍປານຟ້າຮົ່ວບາດຕອນນີ້ເນາະ. ຂາຍເຮັດໄດ້ຂ້າງບ້ານເປັນຕົ້ນເກົາ ຂ້າງຮ້ານຄ້າທີ່ຂາຍລຳມັນເລີຍ ມື້ກີ້ນີ້ພີ່ນ້ອງເນາະ. ຕາລຸງນັ່ງຢູ່ໃຕ້ທຸນບ້ານພຸ້ນ. ຟ້າລົມຝົນຕົກ. ເອົ້າ ພີ່ນ້ອງເນາະ ເປີດຄລິບເປີດພາບມາກະເປັນອີກມື້ໜຶ່ງເດີພີ່ນ້ອງເດີເນາະ. ຫຼັງຈາກມື້ວານນີ້ເນາະ ເຂົ້າໄປໃນໝູ່ບ້ານສະທຶມເນາະ ໄດ້ລຳມັນມາສອງມັດເນາະ. ເອົາ ກໍຈະເປັນອີກມື້ສອງມື້ໜຶ່ງເນາະ ທີ່ໄດ້ເອົາມາໃຫ້ທາງນ້ອງປັອບເພິ່ນ. ເອົາ ມາເບິ່ງກັນພີ່ນ້ອງເນາະ ນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳແລ້ວຫຼືບໍ່ເນາະ. ໂຕ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ໂຕ ມື້ວານນີ້ໄປບ້ານສະທຶມກັບລຸງຈັນເພິ່ນເນາະ ຝົນຕົກ ນັ່ງເກຍຕອດຍອດຢູ່ທາງບໍ່ເພິ່ງກໍໄດ້ເນາະ. ເອົາ ດຽວຊິໃຫ້ນ້ອງເພິ່ນອອກມາຍໍເອົາພີ່ນ້ອງເນາະ. ເປັນໃດ ໜຶ້ງເຂົ້າໜຶ້ງນ້ຳແລ້ວຫຼືບໍ່ເດ້ເນາະ ຄືວ່າມີຂ່າວດີ. ເຮັດຫຍັງເດ້ ງຸ້ມໆຢູ່ໃນຜູ້ດຽວນີ້ເນາະ. ໂອ້ ສະບາຍດີ. ໂດຍ ສະບາຍດີນ້ອງ. ໂອ້ຍ ແຊບບໍ່ ແຊບບໍ່ ໄດ້ຫຍັງກິນເຂົ້າແລງມື້ນີ້? ຂຽດ. ກິນຂຽດ. ໂດຍ. ເອົາເນາະ ປີນີ້ຍັງບໍ່ທັນໄດ້ກິນຂຽດຢູ່ເດ້ພີ່ນ້ອງເນາະ ກິນແຕ່ອຶ່ງນຳລຸງເອີມເນາະ. ມື້ແລງນີ້ແຫຼະ ທາງລຸງເພິ່ນຊິຈັດການໃຫ້ວ່າຊັ້ນຊະເນາະ. ກິນກ່ອນ. ເອົາ ນ້າບ່າວກິນມາແລ້ວເນາະ ມີແນວຊິມາຝາກໄດ໋ມື້ນີ້ໄດ໋. ແມ່ນບໍ່? ແມ່ນ. ແຕ່ກໍມີແນວຊິມາຖາມນຳມື້ນີ້. ຖາມມາ. ເປັນແນວໃດ ດິນດອນຕອນຫຍ້າ ມີໃຜແດ່ມາແຈ້ງຂ່າວດີເຈົ້ານ້ອງ? ທາງບ່າວຈັນເພິ່ນມາແຈ້ງມື້ເຊົ້ານີ້ ບຸກຢູ່ຫ້ອງນ້ຳເລີຍ. ໂອ້ ວ່າຢູ່ພີ່ນ້ອງເນາະ ແຈ້ງໄປໃນຄລິບນ້ອງໃຈດີຢູ່. ທາງລຸງຈັນເນາະ ເທົ່າໃດລະ 5 ລ້ານ? ໂດຍ. ແລະຍັງມີທາງໃຜອີກບໍ່? ມີແຕ່ທາງບ່າວບຸນກັບບ່າວຈັນຫັ້ນ. ໂອ້ ທາງບ່າວບຸນບ້ານປ່າກັບທາງບ່າວຈັນເພິ່ນເນາະ ທາງລຸງຈັນ ໂດຍ ພີ່ນ້ອງເນາະ. ໂອ້ ດີອົກດີໃຈນຳນ້ອງເອີຍເນາະ. ຕອນນີ້ຍອດກະ 15 ລ້ານ. ໂດຍ. ໜ້າຊິຂາດແຕ່ຄ່າເປີເຊັນເພິ່ນບາດນີ້ເນາະ ປະມານລ້ານຫ້າເນາະ. ເນາະ ເອົາ ດີອົກດີໃຈນຳນ້ອງເດີ. ຂຽດນີ້ຊື້ຫຼືວ່າໄປຫານີ້? ໄປຫາ. ໄປຫາ. ເຈົ້າກໍຫາຂຽດເປັນຄືກັນບໍ່ນ້ອງ? ເປັນ. ໂອ້ ນ້ຳກິນນີ້ໄປເອົາມາແຕ່ໃສມາກິນນີ້? ນ້ຳໃດ. ໂອ້ ກິນນ້ຳໃດເລີຍ. ໂດຍ. ໂອ້ ກິນຫຼາຍກໍບໍ່ດີເດ້ ນີ້ເປັນໜິວ ເຈົ້າຕ້ອງຕົ້ມກ່ອນ ແລ້ວກໍປະໃຫ້ມັນນອນກ່ອນເດ້. ແມ່ນ. ກິນຫຼາຍມັນສະສົມເປັນໜິວເດ້. ແມ່ນ. ນ້ອງຂ້ອຍກໍເປັນແລ້ວ. ເປັນຮຽບຮ້ອຍ ຫາກຍັງບໍ່ພາກັນຕົ້ມອີກຢູ່. ແຕ່ວ່າກິນອັນນັ້ນ ກິນຢາພື້ນບ້ານນີ້. ກິນຢາຮາກໄມ້ນີ້ກໍອອກບໍ່ລະ? ໂດຍ. ເອີເນາະ ເອົາ ກໍດີຢູ່ເດ້ພີ່ນ້ອງເນາະ. ທາງບ້ານເຈົ້າກໍມີຮາກໄມ້ດີຢູ່ຕິ? ມີຢູ່. ເອົາຂອງເພິ່ນນະ. ໂດຍ. ມື້ເວັນນີ້ແມ່ນບໍ່ ເຈົ້າຂີ່ລົດສວນກັບອ້າຍໄປມື້ເວັນນີ້ແມ່ນບໍ່? ບໍ່ຮູ້ແຫຼະ. ອໍ ບໍ່ແມ່ນເນາະ ທາງເຈົ້າບໍ່ໄດ້ມາເຮືອນບໍ່ ມື້ເວັນນີ້? ວ່າຢູ່ພີ່ນ້ອງເນາະ ທາງອ້າຍແວະເຂົ້າມາບໍ່ເຫັນເຈົ້າເນາະ. ເຂົ້າມາເຮືອນບໍ່? ແມ່ນ ເຂົ້າມາຖາມຫານ້ອງ ເພິ່ນຢູ່ບໍ່ວະ? ຢູ່. ແມ່ໄປໃສມື້ນີ້ ແມ່ໄປໃສ? ບໍ່ຮູ້ຄືກັນ ຈັກແມ່ໄປໃສມື້ນີ້. ຍັງບໍ່ເຫັນໜ້າເພິ່ນເລີຍ ຕັ້ງແຕ່ເລີກງານມາເນາະ. ໂດຍ. ເອີ ເອົາ ຄ່ຳມືດແລ້ວພີ່ນ້ອງເນາະ. ໄປ ສະບ່າວຊິພາລົງມາເບິ່ງນີ້ເດີເພິ່ນເດີ. ໂດຍ. ເນາະ. ເອົາໄວ້ຂອງກິນ. ເອົາໄວ້ຂອງກິນ ເອົາຂອງກິນໄວ້ພີ່ນ້ອງເນາະ. ເອົ້າ ເນາະ ຊິຮູ້ຢູ່ບໍ່ເດ້ວ່າແມ່ນຫຍັງເນາະ ແມ່ນຫຍັງທີ່ເຈົ້າຂາດໄປ? ເຈົ້າຂາດຫຍັງ? ເຈົ້າຂາດຫຍັງກໍແມ່ນອັນນັ້ນແຫຼະນີ້ ເຈົ້າເຄີຍພານ້າບ່າວໄປເບິ່ງເດ້ ເຈົ້າເຄີຍພາອ້າຍໄປເບິ່ງເດ້. ແມ່ນຫຍັງ? ຕົ້ນມັນ. ແມ່ນແຫຼະເນາະ ໄປເບິ່ງ ໄປຫິ້ວເອົາ ໄປຢູ່ທ້າຍລົດລຸງໄປ ໄປ ເນາະ. ມັນກໍບໍ່ໜ້ອຍບໍ່ຫຼາຍ ຈັກຊິພໍຫຼືບໍ່ພໍ ມັນກໍຂາດຫຼາຍຢູ່ບໍ່ນ້ອງ? ຫຼາຍ. ໂອ້ ໄດ້ມາສອງມັດເລີຍ ສອງມັດກໍບໍ່ໄດ້ຫຼາຍເດ້ ໜ້ອຍດຽວໜຶ່ງ. ບໍ່ໄດ້ ເພາະວ່າເບິດ ມັນຕາຍເບິດເດ້. ໂອ້ ມັນຕາຍເບິດເລີຍ. ໂດຍ. ເນາະ ມືດເດ້ເນາະ ໄດ້ມາໜ້ອຍເນາະ. ໄດ້ຕົ້ນນັ້ນ. ໃຊ່ແຫຼະ ໄດ້ມາບໍ່ຫຼາຍ ເສຍດາຍບ່ອນນີ້ພີ່ນ້ອງເນາະ ໄດ້ມາໜ້ອຍໜຶ່ງເນາະ. ພໍໄດ້ອັນນັ້ນ ພໍໄດ້ແຊ ມໃສ່ຢູ່ໄດ໋. ຕັດກໍຊິໄດ້ຫຼາຍຢູ່ຕິເນາະ. ເບິ່ງເດີ ມີສອງມັດນີ້ລະ ໄດ້ບໍ່? ໄປ ຖືໄປຊ່ອຍໜຶ່ງໄປ. ໂຕ ຢ່າແຫຼະ ບໍ່ປິດກໍຢ່າ ດຽວວ່າ ອັນ ອ້າຍຊິມາຢູ່. ດຽວອ້າຍມາປິດເອງເນາະ. ແຕ່ລະມັນໄປ ມັນຕ້ອງຕັດເບິ່ງ ດຽວນີ້ວ່າມັນໄດ້ໜ້ອຍໄດ້ຫຼາຍສ່ຳໃດ. ຖ້າມີເງິນມື້ໜ້າໄດ້ຊື້ມາໃຫ້ອີກເດີ. ໂດຍ ຂອບໃຈ. ເອີຍ ເຂົ້າໄປບ້ານສະທຶມມື້ນະ ພີ່ນ້ອງເນາະ ພໍດີເພິ່ນບໍ່ໄດ້ປູກມັນປີນີ້ ເພິ່ນແບ່ງຂາຍມັດລະ 30,000 ກີບ ພີ່ນ້ອງເນາະ. ໄວ້ໃສ່ນີ້ ຕ້ອງຕັດບໍ່? ໂອ້ ນີ້ເນາະ ເອົາພ້າມາຕັດເບິ່ງດູ ມັນຊິໄດ້ໜ້ອຍໄດ້ຫຼາຍປານໃດຮະ. ດຽວບ່າວຊິຕັດນຳວ່າມັນຊິຄືຕັດກັບນ້ອງຊອນຢູ່ບໍ່ ພີ່ນ້ອງເນາະ. ມາພີ່ນ້ອງເນາະ ຕັດລຳມັນຊ່ອຍນ້ອງເພິ່ນກ່ອນ ວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ໃສ່ ມັນມີຫຼົ່ນຫົວນີ້ ຕາຍສະຖານດຽວ. ຕັດຍາວບໍ່? ສ່ຳນີ້ ບໍ່ຍາວຫຼາຍປານໃດ ຢ້ານ ຕັດອອກກ່ອນບໍ່ນີ້? ຕັດ ນີ້ບໍ່? ມັນແມງຄືເກົ່າແຫຼະເນາະ. ໄດ້ບໍ່ສ່ຳນີ້? ໄດ້ຢູ່ ປະມານຄືບໜຶ່ງເນາະ. ໄດ້ບໍ່ສ່ຳນີ້? ອັນປາຍມັນບໍ່ເອົາ? ຕົວນີ້ບໍ່ໄດ້ແລ້ວ ຕັດອອກ. ອໍ ຕັດອອກຕົງນີ້ ຕົວທີ່ມັນອອກຍອດນີ້ຄືບໍ່ໄດ້ເນາະ. ບ້ານຈຸອາຍບໍ່ໄດ້ປູກມັນຕິ? ບໍ່ ບໍ່ໄດ້ຄ່ອຍປູກມັນໃນທາງບ້ານເລີຍ ປູກເຂົ້າຫຼັກ. ເຮັດນານີ້ແຫຼະ ປູກເຂົ້ານີ້ແຫຼະ ດຳນາເດ້. ເຮົາບໍ່ຮູ້ຊິພໍຫຼືບໍ່ພໍ ນີ້ນະ ຖ້າວ່າມີໂອກາດເຂົ້າໄປອີກ ແບ່ງນຳເອື້ອຍເພິ່ນອອກມາອີກເນາະ ມີຫຼາຍຢູ່. ຖ້າຕັດມັນກໍໄດ້ຫຼາຍຢູ່ຕິເນາະ. ຫຼາຍ ແຕ່ມັນແບບມັນບໍ່ເຕັມສວນເນາະ. ບໍ່ເຕັມສວນຄືເກົ່າເນາະ. ໂດຍ ຫຼາຍຢູ່ພີ່ນ້ອງເນາະ ອັນນີ້ກໍໄດ້ ແຕ່ວ່າສວນນ້ອງເພິ່ນຂາດຫຼາຍອີ່ຫຼີເນາະ. ສອງມັດນີ້ກໍ 100 ເທື່ອເນາະ. ອັນນັ້ນແບບສຸດໜຶ່ງ ແບບໂຕເຮົາຖອດມັນກໍບໍ່ສຸດ. ອັນນີ້ຄືນ້ອງໄປປູກມາແລ້ວ ແຕ່ວ່າມັນບໍ່ຕິດເນາະ. ໂດຍ ຕາຍ ກໍເລີຍໄປຊຳໃສ່ໃໝ່ວ່າຊັ້ນເຖາະ. ແຕ່ເຫິງຕັດລຳມັນ ຕັດຊອຍ ແຕ່ປຸບ ໂອ້ ຕັດດີຢູ່ເນາະ ຢູ່ນຳນ້ອງກໍມີ. ໄດ້ບໍ່ແຖວໜຶ່ງນີ້ຮະ? ບໍ່ໄດ້ດອກ. ບໍ່ໄດ້ດອກເນາະ. ໂດຍ. ໂອ້ ຜິດພາດທາງເທັກນິກເນາະ. ເອົາ ດຽວນັ້ນຈັ່ງເຂົ້າມາໃຫ້ນ້ອງເພິ່ນອີກເນາະ. ໄດ້ເຂົ້າໄປ ມັນຫ່ຽວບໍ່ນີ້? ເຮົາປິ່ນຊ້ຳຫົວຊ້ຳກົ້ນກໍໄດ້ຕິ. ມີບໍ່ແບບວ່າປູກແລ້ວມັນບໍ່ໄດ້ເລີຍເນາະ ມັນບໍ່ໄດ້ມັນເລີຍນະ? ມັນໄດ້ ແຕ່ມັນໄດ້ໜ້ອຍດຽວ ແບບຫົວມັນນ້ອຍເດ້. ຫົວມັນນ້ອຍ. ໂດຍ ມັນກໍໄດ້ບໍ່ຫຼາຍປານໃດຕິ. ໂດຍ ລຳມັນນີ້ງາມເດ້. ຕົວນີ້ນີ້ ແບບອັນນັ້ນເດ້ ໃສ່ເສື້ອ. ປີນີ້ເພິ່ນບໍ່ປູກ ເພິ່ນກໍເລີຍເອົາມາຂາຍລຳມັນເພິ່ນນະ 20 ເຮັກຕາ. ຮູ້ບໍ່? ນ້ອງເພິ່ນຊຽນອີ່ຫຼີເສຍນີ້ເນາະ. ຈັກງາມຫຼືບໍ່ງາມ ໃສ່ແບບນີ້. ສົມມຸດນ້ອງເພິ່ນປູກມັນຢູ່ເດ້ເນາະ. ເພາະແບບລຳມັນນີ້ ບາງຕົ້ນນີ້ມັນກໍສູງແທ້ສູງວ່າເດ້. ແຕ່ວ່າຫົວບໍ່ງາມ. ຫົວບໍ່ງາມ ແຕ່ລຳໂຕເຫັນເກຍເຕ້ຍນີ້ ໂດຍ ງາມແຫຼະ ແລ້ວມັນກໍແບບບໍ່ໄດ້ມີລາຍຂອງມັນນະ. ໄດ້ຫຼືບໍ່ໄດ້ເລີຍ ເອົາຕັດໄປ ໄດ້ບໍ່ໄດ້ກໍເລືອກອອກເນາະນ້ອງເນາະ. ໄດ້ ມັນບໍ່ຫ່ຽວກໍໄດ້ແລ້ວ. ມັນຍັງບໍ່ຫ່ຽວບໍ່ນີ້? ມັນຍັງຫ່ຽວທາງປາຍມັນເນາະ. ໂດຍ. ລຳມັນ ບໍ່ໄດ້ລອງເຂົ້າໄປເບິ່ງນຳນ້ອງສອນເນາະ. ລຳມັນນ້ອງເພິ່ນຍັງບໍ່ ຍັງຢູ່ ຂໍນຳນ້ອງເພິ່ນ ນ້ອງເພິ່ນ ເອົາ ມາໃຫ້ພ້ອມຕັດໃຫ້ນຳ. ຂອບໃຈ. ຕ້ອງສຸດແລ້ວໄດ໋. ນີ້ ມື້ອື່ນໄປປູກແຕ່ເຊົ້າ. ມື້ອື່ນໄປປູກແຕ່ເຊົ້າບໍ່ນີ້? ເອົາໄປເຮັດວຽກນະ. ຂ້ອຍບໍ່ໄດ້ ແບບເພິ່ນຄ່ອຍຕື່ນຊ່ວຍ ກໍຖືວ່າແມ່ຂ້ອຍໄປປູກໜ້ອຍດຽວ ກໍບໍ່ຮອດຊົ່ວໂມງຕອນນີ້ນະ. ເອົາ ມື້ອື່ນເຈົ້າບໍ່ໄດ້ໄປເຮັດງານບໍ່ຊະ? ໄປ. ໄປ ເພິ່ນໃຫ້ເຂົ້າງານຈັກໂມງລະ? 7 ໂມງ. 7 ໂມງ. ໂດຍ. ເອົາ ຄັນຕື່ນຊ່ວຍໄດ້ຊິໄດ້ໄປທັນ? ບໍ່ຊ່ວຍດອກຕິ ຮອດ 7 ໂມງກໍຖືວ່າໄດ້ແລ້ວ. ໝູ່ເຮົາບາງຄົນນີ້ເຮັດແບບຂອງ ເຮັດເຮືອນຂາຍອີ່ຫຍັງ ຂາຍປາບໍ? ໂດຍ. ເຂົາຊິຕື່ນເຊົ້າກວ່າເຮົາອີກໃດ໋. ຕື່ນຕັ້ງແຕ່ 5 ໂມງພຸ້ນນະ ບໍ່ໄດ້ເປີດຮ້ານ. ແມ່ນໆ. ອັນນີ້ແບບພໍດີແລ້ວ. 7 ໂມງຕິ? ໂດຍ ຢູ່ຮ້ານອາຫານແຫ່ງກະເຕັກ ຂ້ອຍເຄີຍຢູ່. ຮ້ານອາຫານ ເຈົ້າເຄີຍເຮັດງານຫຍັງແດ່ສະມາເນາະ? ຫຼາຍ. ຫຼາຍຢູ່ເນາະ. ໂດຍ ຕອນທຳອິດສຸດກໍເປັນຮ້ານອາຫານ. ໂດຍ. ບໍ່ ຕື່ນມາຕັ້ງແຕ່ 4 ໂມງພຸ້ນນະ. ເຮັດງານຢູ່ໃນບ້ານນີ້ບໍ່ ຫຼືວ່າຢູ່ໃສ? ຢູ່ນະ ຢູ່ບ້ານດົງຄືກັນ ຮ້ານວຽດ. ຕື່ນແຕ່ 4 ໂມງຕ້ອງໄປເຮັດວຽກ? ບໍ່ ນອນຢູ່ພຸ້ນ. ອໍ ນອນຢູ່ພຸ້ນເລີຍ. ຕື່ນຕັ້ງແຕ່ 4 ໂມງ ຕຽມເຄື່ອງຕຽມຂອງຜູ້ດຽວ. ໂດຍ ເພິ່ນເອົາລູກນ້ອງນ້ອຍເນາະ. ໂດຍ ແບບເຮົາຊິດັງໄຟຖ້າຈັ່ງຊີ້ນະ. ໂດຍ ເອົ້າ ໂອ້ ອັນຕະລາຍເດ້ໂຕນີ້ພີ່ນ້ອງເນາະ. ໂອ້ຍ ມັນດົນແລ້ວເດ້. ໂອ້ ພາດຈົນງໍເນາະ ອັນຕະລາຍ ອັນຕະລາຍໂຕນີ້. ໂດຍ. ອັນຕະລາຍເດ້ ໄປນັ່ງທາງໜ້າພາບໍ່ໄດ້ເດ້. ບໍ່ມີເງິນຊື້. ໂອ້ຍ ຖືກຂາຂ້ອຍລະບັດ. ໂອ້ຍ ຍັງບໍ່ທັນໄດ້ມີເງິນຊື້. ພາເທົ່າໃດນີ້? ບໍ່ຮູ້ຄືກັນ. ອັນນີ້ພາແຕ່ເຫິງບໍ່ໄດ້ແລ່ນ ໃຜເຮັດ ໃຜພໍ່ເຮັດໄວ້ບໍ່ ຫຼືວ່າ ໄປຊື້ພາວຽດ. ພາວຽດເນາະ ກະບໍ່ຄົມສ່ຳພາຄົນລາວເຮົາຕີເອງເນາະ. ແຕ່ກີ້ຫັ້ນພໍ່ເຖົ້າຢູ່ເຮືອນຫຼັງນີ້ຕີເອງ. ເອົາ ຈະໄດ້ຍິນຫຼືບໍ່ພີ່ນ້ອງ ໄມບໍ່ມີ ໄມເບິດ. ຂ້ອຍເວົ້າຄ່ອຍແຮງບໍ່? ກະທຳມະດາກະໄດ້ຢູ່ລະເນາະ ຖ້າວ່າມີໄມຫັ້ນນະ. ແຕ່ທາງບ່າວໄມມັນເສຍໜຶ່ງເດ້ ມັນຫາຍໜຶ່ງ ມັນເຂົ້າ. ອ້າຍມີໄມໄວໆເດີ. ໂອ້ຍເນາະ ຊິໄດ້ຖ່າຍຄລິບແບບພໍໄດ້ຍິນສຽງຂ້ອຍແດ່ ເພາະວ່າສຽງຂ້ອຍ ຄ່ອຍບໍ່? ມັນຢ້ານມັນຄ່ອຍໂພດ ຂະໜາດເວົ້ານຳຫົວໜ້າ ເວົ້າສອງສາມເທື່ອພຸ້ນ ຫົວໜ້າຈຶ່ງໄດ້ຍິນ. ຫົວໜ້າກໍບໍ່ວ່າ ເອົ້າ ເຈົ້າຄືເວົ້າແຮງໆແດ່ຕິ? ກໍວ່າຢູ່ ແຕ່ຂ້ອຍບອກວ່າຊິເຮັດແນວໃດ ສຽງຂ້ອຍສຸດແລ້ວ ແບບຫົວໜ້າ ໄດ້ນີ້ຕິ? ໂດຍ ຫົວໜ້າໄປ ປ້າ ຄືວ່າຕອນຢາກຮ້າຍເດ້ ຄືບໍ່ເຫັນສຽງຂ້ອຍຈັ່ງຊີ້. ຍາມຢາກຮ້າຍກໍມີບໍ່ ເຈົ້າກໍໄດ້? ມີ. ມີຄືກັນເນາະ. ໂດຍ. ຢ່າໃຫ້ນ້ອງມັນຢາກຮ້າຍນະ ພີ່ນ້ອງ ຈະໄດ້ຍິນສຽງດັງນະບັດນີ້. ໂດຍ. ແຕ່ອາລົມດີແບບ ອາລົມດີ ອາລົມດີຕະຫຼອດຕິ? ໂດຍ. ເອົາ ຊິແລ້ວເລີຍເນາະ. ໂອ້ ໄດ້ອີກດອກຄັນໜຶ່ງພີ່ນ້ອງເນາະ ແມ່ນບໍ່? ໂດຍ ໄດ້ຢູ່. ຄັນສັ້ນ ຄັນໂຕສັ້ນ ຄອງໂຕສັ້ນ ໄດ້ຢູ່ດອກ ຄູ່ໂຕສັ້ນ. ເອົ້າ ສະຂີ້ດິນໃສ່ກັນ ແມ່ນບໍ່? ຢ່າດອກ ໄດ້ຢູ່ດອກ ບໍ່ເປັນຫຍັງ. ຂອງຂ້ອຍບໍ່? ບໍ່ຮູ້ເດ້. ເຮັດໄດ້ບາດນີ້ ເກັບໃສ່ປະໄວ້ນີ້ ມັນບໍ່ຫາຍບໍ່? ເສຍບໍ່? ບໍ່ດອກ ສຳລັບມັນປະໄວ້ຢູ່ເຮືອນຊ່ຳນີ້ ບໍ່ມີໃຜເອົາດອກ ເສຍໄປ. ບໍ່ໄດ້ບໍ່ນີ້? ໜຽວບໍ່ຈັກ. ໄດ້ແຕ່ປາຍມັນອັນດຽວນີ້ເນາະ. ຄັນເຮົາເອົາປາຍມັນອັນນີ້ມັນບໍ່ໄດ້ບໍ່ລະ? ບໍ່ໄດ້ ແລ້ວຕາຍ. ປາຍມັນອ່ອນເນາະ. ຄືເປັນປະຕາກແຫ້ງແລ້ວກໍດັງໄຟຄັກເທົ່າໃດ. ເອົາເນາະ ຮຽບຮ້ອຍເລີຍ. ປາໂທ້ ພີ່ນ້ອງເນາະ ໄປເກັບພ້າເກັບມີດລະ. ມືດເນາະ ບໍ່ໄດ້ ບໍ່ໄດ້ ມື້ແລງຕ້ອງສາກແບັດໄວ້ນະ ຄັກກ່ອນໃໝ່ຄ່ອຍເນາະ. ເອົ້າ ຍັງບໍ່ທັນໄດ້ຜ້າພື້ນຊ້ຳ. ຄືຊິເປັນມື້ອື່ນພຸ້ນແຫຼະເນາະ. ເອົາ ຄັນຊັ້ນທາງນ້າບ່າວຊິຂໍຕົວລ່ຳລາກ່ອນ ຫາບ່ອນພັກບ່ອນເຊົາກ່ອນບາດນີ້ພີ່ນ້ອງເນາະ. ເມືອຫ້ອງເມືອຮູ ເມືອບ້ານຊ່ອງເຮືອນຊານກ່ອນ ເມືອຫາເບິ່ງເຂົ້າເບິ່ງນ້ຳກ່ອນ. ໄປ ນ້າບ່າວໄປແລ້ວ. ມື້ອື່ນອ້າຍເມືອບໍ່? ຍັງ ມື້ອື່ນອ້າຍຍັງບໍ່ທັນໄດ້ເມືອ ຍັງບໍ່ຮູ້ວ່າເປັນມື້ໃດເນາະ. ໂດຍ. ເອົາ ມື້ນີ້ທາງອ້າຍຊິເມືອກັບ ເອົາ ຍັງ ໂອ້ ໂອ້ ໄປ ອັນຕະລາຍແທ້ນີ້. ໄປ ສະບາຍດີປ້າລຸງເພິ່ນ. ໂດຍ ສະບາຍດີເດີ. ໂດຍ ຂອບໃຈອ້າຍນຳເດີ ທີ່ເອົາຕຳລຳມັນມາໃຫ້. ໂດຍ ກໍຂອບໃຈອ້າຍຫຼາຍໆ ຂໍໃຫ້ອ້າຍໄປໃສມາໃສ ກໍຂໍໃຫ້ຄົນຮັກຄົນແພງເດີ. ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ລ່ຳໆລວຍໆ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ສົມຄວາມປາດຖະໜາເດີ. ສາທຸພີ່ນ້ອງເນາະ. ໄປ ເອົາໄປກ່ອນ ຂອບໃຈນ້ອງຫຼາຍໆຄືກັນພີ່ນ້ອງເນາະ. ໂທ້ ມາແຕ່ລະມື້ໄດ້ຮັບແຕ່ພອນພີ່ນ້ອງເນາະ. ເອົາເນາະ ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດທຸກຄົນ ສະບາຍດີຈ້າ.